ລູກ. ຄືຄວາມໝາຍນີ້ ທີ່ວ່າຢາກບວດນີ້ ຢາກບວດຮຽນ. ໂດຍ. ນະຄູນະບ້ານ ມັນບໍ່ຢາກໄດ້ລູກເອີຍ ມັນບໍ່ມີຈົວແລ້ວລູກເອີຍ ໃຜກໍຄິດໝົດແຫຼະ. ຢາກບວດພ້ອມ ຮຽນພ້ອມ ຄວາມໝາຍເນາະ. ບໍ່ຄິດຮອດແມ່ຕູ້ບໍ່ແຫຼະ? ບໍ່. ບໍ່. ເວົ້າໄດ້ຈ່ອຍ ພຸ້ນໄປບວດມື້ແລກ ພຸ້ນວ່າໄຫ້ຄິດຮອດແມ່ຕູ້ແລ້ວພໍແຮງ ຢາກເມືອ ຢາກເມືອ ຢາກສິກ ດຽວນີ້. ຍາມຝົນຕົກແລ້ວໜາວ ໃສ່ເສື້ອແຂນໜາວ. ຄັນຍາມຝົນແລ້ວໜາວ. ໂດຍ. ຄັນຍາມໜາວແລ້ວຮ້ອນ. ໂດຍ. ເອົ້າ ແປກໃໝ່ອີກເດ້ນີ້ພີ່ນ້ອງເນາະ ຫາກໍເຄີຍໄດ້ຍິນເດ້ສະ. ຍາມນີ້ແຫຼະ ເຈົ້າຮ້ອນຍາມນີ້ບໍ່? ໂດຍ. ໂອ້ ຫາກໍຮູ້ເດ້ນີ້ພີ່ນ້ອງເອີຍ. ອ້າຍແລະໜາວ ເບິ່ງແດ່ ອ້າຍໃສ່ເສື້ອນີ້. ອ້າວ ພີ່ນ້ອງເອີຍເນາະ ເປີດພາບໃໝ່ ວັນນີ້ກໍຢູ່ທາງບ້ານທາງເຮືອນຂອງຄອບຄົວນ້ອງໆສີ່ຄົນ ກຳພ້າຫັ້ນແຫຼະພີ່ນ້ອງ ກຳພ້າສີ່ຄົນຫັ້ນແຫຼະເນາະ. ບໍ່ໄດ້ເຂົ້າມານີ້ກໍເປັນເວລາດົນເຕີບພີ່ນ້ອງເອີຍເນາະ ບໍ່ໄດ້ ບໍ່ໄດ້ມານີ້ກໍໄດ້. ມື້ນີ້ມີໂອກາດກໍເລີຍແວະວຽນເຂົ້າມາຫາທາງນ້ອງໆເພິ່ນພີ່ນ້ອງເນາະ. ວ່າເປັນທິດສອງທິດແລ້ວບໍ່ເນາະ ບໍ່ໄດ້ ບໍ່ໄດ້ເຂົ້າມາເດ້ພີ່ນ້ອງເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັບນ້ອງບັດໄຊອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ພໍດີວ່າມື້ນີ້ເຂົ້າມາທາງບ້ານນາແພກພີ່ນ້ອງເນາະ ມາຫາທາງນ້ອງໆ ມາຫຼິ້ນຢ້ຽມຢາມເພິ່ນກ່ອນພີ່ນ້ອງເນາະ. ຄືວ່າຈັ່ງໃດ ເຫັນວ່າທາງອ້າຍລີຊື້ເສົາຊື້ຫຍັງມາໃຫ້ວ່າພີ່ນ້ອງເນາະ. ດຽວມາຖາມຄວາມຮູ້ສຶກນ້ອງເພິ່ນນຳກັນພີ່ນ້ອງເອີຍ. ມື້ນີ້ກໍມາຜູ້ດຽວຄືເກົ່າພີ່ນ້ອງເນາະ ທາງເບົາໄລເພິ່ນເຂົ້າໄປພຸ້ນແຫຼະພີ່ນ້ອງເອີຍ ໃນບ້ານນະພຸ້ນ. ສະບາຍດີເດີ. ສະບາຍດີ. ໂດຍ. ໂອ້ໂທ້ ໜ້າຕາແຕ່ລະຄົນເນາະ ແຕ່ໜາວລູກເອີຍ ລົມຕະຫຼອດ. ອັນຄັນວ່າໜາວແບບນີ້ນີ້ ເບິ່ງແຂ້ງຂາແຕ່ລະຄົນນີ້ພີ່ນ້ອງເນາະ. ໂອ້ຍ ລາຍຖ້ວຍ ໂອ້ໂທ້ ໜ້າກໍໝອກໂອນໂຕນ. ເບິ່ງໝໍນີ້ແຮງຄັກ ໝໍນີ້ ເບິ່ງນີ້ແກ້ມກໍແຕກນີ້. ໂອ້ ເບິ່ງວິນນະ ຄືນະເຮົາ ບໍ່ຕ້ອງອາຍດອກນີ້. ແຂ້ງຂາກໍລາຍຖ້ວຍ ປິ່ນມາດູນະ ເພິ່ນນະ ໃຫ້ກວ່າອັນເຈົ້າແມ່ນາຄີ. ນຸ່ງຊົງຂາຍາວ ແກ້ອອກລູກເອີຍ. ໃຫ້ກວ່າເຈົ້າແມ່ນາຄີນີ້ເນາະ. ໂດຍ. ເຈື່ອຢູ່ບໍ່? ອ້າຍຫຍັງ? ບໍ່ໃສ່. ຈື່ຢູ່ຊັ້ນເນາະ. ເຕີ ເປັນຫຍັງນີ້ ບໍ່ໄດ້ເຫັນດົນເຕີບ. ສະບາຍດີຄືເກົ່າ? ໂດຍ. ມາບັດນີ້ ມີແຕ່ຄົນເປັນຫວັດເປັນໄອບໍ່? ໂດຍ. ອາກາດໜາວເນາະ. ສະບາຍ. ໜາວບໍ່ຫຳ? ໃຜໜາວ? ໝໍນີ້ບໍ່ໜາວ ໝໍນີ້ເນາະ. ນ້ອງອູນີ້ບໍ່ໜາວອັນນີ້. ຢ່າເຮັດຫຍັງ ຈື່ໃຫ້ແລ້ວກໍບໍ່ຫົ່ມມາ. ເອົາຫົ່ມແລ້ວ. ໜາວຢູ່ບໍ່ໂຕ? ບໍ່ໜາວຢູ່ບໍ່? ໜາວຢູ່. ໜາວຄືບໍ່ໃສ່ສົ້ງຂາຍາວ ເສື້ອແຂນຍາວ? ໂອ້ຍ ບໍ່ຢາກໃສ່. ບໍ່ຢາກໃສ່. ເອົາ ຄືຕັດຫົວໂລ້ນບາດນີ້? ບໍ່ ຄືແຖຫົວໂລ້ນແຫຼະ? ຮະ? ຂ້ອຍຢາກແຖ. ເຈົ້າຢາກແຖ? ໂດຍ. ໃຜແຖໃຫ້? ບ່າວເຮືອຍ. ບ່າວເຮືອຍ? ໂດຍ. ເພິ່ນເອົາຫຍັງແຖ? ເອົາມີດ. ຮະ? ເອົາມີດຕັດ. ເອົາມີດຕັດ ຕັດເອົາ. ໂດຍ. ເປັນແນວໃດຄືວ່າຢາກແຖຫົວໂລ້ນ? ຢາກແຖນະ ແຖໃຫ້ເດັກມັນຫາ. ແປັບໜຶ່ງນະ ສະບາຍດີ. ເວົ້າໃໝ່ດູ ເປັນແນວໃດກໍຄືຢາກແຖ? ຢາກແຖ. ຮະ? ເວົ້າດັງໆ. ຢາກແຖ. ແຖຊິບວດບໍ່? ບໍ່ ມັດເຂົ້າ. ມັດເຂົ້າ. ໂດຍ. ມັດ ເວົ້າຂໍໂທດນະ ມັດໝານີ້. ໂດຍ. ເອົ້າ ຄືວ່າມັດເຂົ້າ ໄປເຮັດແນວໃດຄືວ່າມັດເຂົ້າຫັ້ນ? ເດັດມັດໝາ. ຮະ? ເດັດມັດໝາ. ແມ່ນຫຍັງກໍແມ່ຕູ້? ເດັດມັດໝາ. ເດັດມັດໃຫ້ໝາ. ໂດຍ. ແລະໝາຫະ ແລະເຮົາ ອຸ້ມໝານ້ອຍແບກແຄ່ຫົວຖູໄປຖູມາລູກເອີຍ ມັນບໍ່ເຂົ້າ ເຮັດແນວໃດ? ມັດໝາຫັດເຂົ້າຜົມເຂົ້າຫົວ. ໂດຍ ໂດຍ. ກໍເລີຍວ່າແຖຫົວ. ໂດຍ. ເອົ້າ ພວກແມ່ຖູໄປຖູມາຢູ່ລູກເອີຍ ແບກສອງແທ່ງ. ມັນກໍເຂົ້າແລ້ວ ເອົາຖູໄປຖູມາຈະຫົວເອງ. ກໍຄຸມໃຫ້ນ້າບ່າວຕັດໃຫ້ບາດນີ້. ໂອ້ ອັນ ຫາມັດຫາເຫົາໃຫ້ໝາແລ້ວ. ໂດຍ. ຖືກເຈົ້າຂອງ ມັນເຕັ້ນໃສ່ຫົວເຈົ້າຂອງ. ໂດຍ. ໂອ້ ກໍໄດ້ວ່າແຖຫົວ ກໍໄດ້ວ່າຊິບວດຊະດອກ. ຜູ້ໃດວ່າຊິບວດຊະ? ຂ້ອຍນີ້. ເຈົ້າຫັ້ນ? ໂດຍ. ທີ່ວ່າເວົ້າກັບໃຜກໍເວົ້າວ່າຊິບວດນະ? ເວົ້າກັບບ່າວນິວ. ເວົ້າກັບບ່າວນິວ. ໂດຍ. ວ່າເຈົ້າຢາກບວດ. ໂດຍ. ຍັງຢາກບວດຢູ່ບໍ່ຕອນນີ້? ຍັງຢາກບວດຢູ່. ຢາກບວດອີ່ຫຼີ? ໂດຍ. ບໍ່ໄດ້ຕົວະບໍ່? ບໍ່. ບາບເດ້ເນາະ ເພາະວ່າຢາກບວດແລ້ວບໍ່ບວດນີ້. ເປັນແນວໃດຄືວ່າຢາກບວດນຳ? ຢາກບວດ. ຫຶ? ຢາກບວດແລ້ວລະ ນີ້ຄືວ່າຢາກ ໂດຍ. ປິ່ນໜ້າຂຶ້ນມາ ອ້າຍຖາມນີ້. ດຽວຈະກົ້ມລົງ ດຽວໜ້າຈະອາຍ. ຢາກເປັນພະບໍ່? ຢາກຢູ່ວັດ? ໂດຍ. ໄປເປັນເນນເປັນຈົວນ້ອຍແລ້ວເນາະ. ໂດຍ. ຊິບວດກັບໃຜ? ບວດຜູ້ດຽວຂ້ອຍ. ບວດຜູ້ດຽວເຈົ້າ? ໂດຍ. ສະຫຼຸບຍັງຊິບວດຢູ່ບໍ່ນີ້ ຄືວ່າແນວໃດ? ຍັງຢາກບວດຢູ່. ຍັງບວດຢູ່. ໂດຍ. ຖ້າບ່າວນິວມາດຳເນີນການໃຫ້ບໍ່ ຄືແນວໃດ? ເພິ່ນຖາມຢາກຮຽນຫຍັງ ຢາກບວດ. ເພິ່ນຖາມວ່າຢາກຮຽນຫຍັງ? ໂດຍ. ແລ້ວເພິ່ນວ່າຢາກບວດ. ໂດຍ. ແມ່ຕູ້ວ່າໄດ້ ຖ້າສົມມຸດວ່າຄັນເພິ່ນຊິບວດນີ້ ແລ້ວແຕ່ລູກແຕ່ຫຼານ. ແລ້ວແຕ່ບໍ່? ບວດກໍໃຫ້ຫຼານບວດ. ແລ້ວແຕ່ລູກແຕ່ຫຼານ. ໂດຍ. ລູກຢາກບວດກໍໃຫ້ລູກບວດ ລູກເອີຍ. ເຈົ້າກໍບໍ່ໄດ້ວ່າແນວໃດເນາະ ບໍ່ໄດ້ວ່າແນວໃດ ກໍສຸດແລ້ວແຕ່ ສຸດແລ້ວແຕ່ຫຼານ. ຫຼານຢາກບວດ. ຄັນບວດນີ້ໄປບວດຢູ່ວັດໃດ? ວັດບ້ານເຈົ້າ. ວັດບ້ານເຈົ້າ. ວັດບ້ານສຸມາຍນີ້? ໂດຍ. ເອົ້າ ວັດບ້ານສຸມາຍຢູ່ໃສ? ເຊໂນພຸ້ນແລ້ວ ໄກເຕີບໃດ. ໄກກໍໄປ. ໄປບໍ່ໄກກະ? ໂດຍ. ມາຫາແມ່ຕູ້ບໍ່ໄດ້ໃດ ມາໄດ້ກໍດົນໆໃດ ດົນໆເທື່ອໜຶ່ງໃດ. ໝັ້ນໃຈແລ້ວວ່າຊິບວດບ້ານສຸມາຍ? ໂດຍ. ບວດບ້ານສູ່ເຈົ້າເອງບໍ່ມີບໍ່ສະຫວັດນີ້? ມີ. ເພິ່ນບໍ່ໄດ້ກຳກັບລູກເອີຍ. ແບບໃດກໍບໍ່ໄດ້ກຳກັບ? ເພິ່ນບໍ່ກຳກັບນຳເຂົາ ເພິ່ນບໍ່ໄດ້ຮຽນໃຫ້ ເພິ່ນບໍ່ໄດ້ບອກເຈາະລົງຊື່ຫັ້ນນະລູກ. ຄືຄວາມໝາຍນີ້ ທີ່ວ່າຢາກບວດນີ້ ຢາກບວດຮຽນ? ໂດຍ. ຍາຄູນະບ້ານ ມັນບໍ່ຢາກໄດ້ລູກເອີຍ ມັນບໍ່ມີຈົວແລ້ວລູກເອີຍ ໃຜກໍຄິດໝົດແຫຼະ. ຢາກບວດພ້ອມ ຮຽນພ້ອມ ຄວາມໝາຍເນາະ. ບໍ່ຄິດຮອດແມ່ຕູ້ບໍ່ແຫຼະ? ບໍ່. ບໍ່. ເວົ້າໄດ້ຈ່ອຍ ພຸ້ນໄປບວດມື້ແລກ ພຸ້ນວ່າໄຫ້ຄິດຮອດແມ່ຕູ້ແລ້ວ ພໍແຮງ ຢາກເມືອ ຢາກເມືອ ຢາກສິກ ດຽວນີ້ ດຽວນີ້ ບໍ່ໄດ້ເດ້ ບວດແລ້ວເນາະ ຢ່າງຕ່ຳຕ້ອງ 7 ມື້ ຄືວ່າ ໂດຍ 3 ເດືອນພຸ້ນໃດ. ໂດຍ. ຖາມເພິ່ນວ່ານຳອ້າຍເພິ່ນວ່າເດືອນ 6 ວ່າ ເດືອນ 6 ເດືອນ 6 ຊິສິກ ເພິ່ນວ່າ. ເວົ້ານຳອ້າຍ. ເວົ້າກັບອ້າຍຜູ້ໃດ? ອ້າຍເວົ້າ ເອີ ນິວ. ຢາກບວດ ຢາກບວດຈົນຮອດເດືອນ 6 ຊິສິກ. ໂດຍ. ໂອ້ ເດືອນ 6 ມັນກະພໍດີຖືກຊ່ວງດຳນາບໍ່? ໂດຍ. ໂອ້ ພໍດີລະ ສິກກໍຖືກຊ່ວງດຳນາ ບໍ່ຂີ້ຄ້ານບໍ່ດຳນາ? ຮະ? ບໍ່. ມາດຳນາຊ່ວຍແມ່ຕູ້ບໍ່? ຄັນຂ້ອຍ ຄັນອ້າຍນີ້ ໂອ້ຍ ຕອນນັ້ນຍັງນ້ອຍສ່ຳເຈົ້ານີ້ກັນ ອ້າຍບວດຫາ ອ້າຍເພິ່ນບວດໜີວຽກແຕ່ກີ້. ໂດຍ. ຍາມນານີ້ ອ້າຍໜີໄປບວດແລ້ວຍາມນານີ້ ຂີ້ຄ້ານດຳນາເດ້. ເຈົ້າແຫຼະ ອັນ ຍາມນາແຫຼະຊິສິກບໍ່? ຊິບວດແຕ່ນີ້ໄປຮອດເດືອນ 6. ໂດຍ. ສາທຸນຳ ຄັນແມ່ນວ່າຊິບວດກະ ລາວບໍ່ໄດ້ເຂົ້າມາອີກເລີຍບໍ່ຊະ? ເພິ່ນກໍຍັງບໍ່ມາອີກ. ໄດ້ຍິນເພິ່ນຖາມແວ່ວໆຢູ່ບັດ. ໂດຍ. ຫຍັງນີ້ແຫຼະພີ່ນ້ອງເນາະ ບໍ່ໃຊ່ກໍບໍ່ເຂົ້າໃຈປານໃດດອກ ຄືແບບຈັກຜູ້ໃດບວດກໍບໍ່ຮູ້ ເພາະມັນຫຼາຍຄົນຫັ້ນນະພີ່ນ້ອງເອີຍ. ຊາວອູ ຜູ້ນີ້ຊິບວດເນາະ ຜູ້ແຖຫົວນີ້ແຫຼະພີ່ນ້ອງເອີຍ. ມັດໝາເຂົ້າວ່າຊັ້ນ ໂອ້ຍເນາະ ຈັກຊິວ່າແນວໃດ. ແນວໃດຄືວ່າອັນ ເບົາລີຊື້ເສົາມາໃຫ້ບໍ່? ໂດຍ. ຈັກຕົ້ນຫັ້ນນະ? ຄືວ່າເກົ້າບໍ່? ເກົ້າບໍ່? ເກົ້າຄືຫົກ ເກົ້າຕົ້ນເນາະ. ຫົກກໍບໍ່ໄດ້ແລ້ວເນາະ ບໍ່ໄດ້ ເຮືອນດິນ ຄັນເຮືອນໄມ້ຈະໄດ້ຢູ່ເນາະ. ໂດຍ. ເຮັດຊ່ຳໃດກໍຢູ່ລູກເອີຍ ພໍໄດ້ພາຫຼານຢູ່. ເພິ່ນນັ້ນຊື້ເສົາມາໃຫ້ ຊິເຮັດເຮືອນດິນໃຫ້. ໂດຍ. ເພິ່ນບອກແນວນັ້ນບໍ່? ໂດຍ. ແຕ່ວ່າຫາກໍໄດ້ແຕ່ເສົາ. ຫາກໍໄດ້ແຕ່ເສົາ ຍັງໄມ້ ແຕ່ໄມ້ຍັງບໍ່ມີເນາະ ເພິ່ນໃຫ້ປາດ. ຮະ? ແຕ່ວ່າໄມ້ເພິ່ນຍັງບໍ່ມີຂ່າວວ່າເພິ່ນໃຫ້ປາດໄວ້ ຍັງ ໄມ້ຫັ້ນ ຊິເອົາຂອງຊຸເຈົ້າເອງບໍ່? ເອງລູກເອີຍ. ໂອ້ ຂໍແຕ່ພຽງແຕ່ວ່າຊ່ອຍພວກອັນ ພວກເສົາ ພວກປູນ ໂດຍ ພວກແຮ່ ພວກຊາຍ ໂດຍ ພວກບລັອກ ໂດຍ ແລ້ວກໍອັນເຫຼັກ ໂດຍ ພວກຫຼັງຄານີ້ເປັນໄມ້ນີ້ຂອງເຈົ້າເອງ. ໂດຍ. ພໍມີຢູ່ ພໍໄດ້ຢູ່ລູກເອີຍ. ໄມ້ແມ່. ຊ່ວຍລູກແດ່. ໂອ້ ດີແລ້ວ ສັກຄະແນນວ່າຊຸເຈົ້າພໍມີໄມ້ເອງ. ຫຼາຍບໍ່ໄມ້ຊຸເຈົ້າກະ? ກໍບໍ່ຫຼາຍລູກເອີຍ ພໍແຕ່ເຮືອນນີ້ແຫຼະ. ໄດ້ຢູ່ຕິເຮືອນນຳຫຼັງເນາະ. ແຕ່ໄມ້ເອງຊ່ວຍເພິ່ນແດ່ ເພິ່ນກໍຫຼາຍອັນຫຼາຍແນວລູກເອີຍ. ໂອ້ ຖືວ່າປະຢັດງົບໄປອີກພີ່ນ້ອງເນາະ. ໂດຍ ຄະແນນວ່າໄມ້ໂຄງຫຼັງຄາໄມ້ຫຍັງກໍໃຜຊິຜ່າ? ໃຫ້ຈ້າງໝູ່ລູກເອີຍ. ຊິຈ້າງເຂົາ ແຕ່ວ່າໄມ້ຢູ່ເຈົ້າເອງເນາະ. ໄມ້ເອງລູກເອີຍ ຈ້າງໝູ່ນີ້ກໍແມັດໜຶ່ງ 15. ໂອເຄ ໂອເຄຊະ ດຽວຊຸມເຮົາກໍເວົ້າງ່າຍໆກໍ ຄັນວ່າອັນໂຄງຫຼັງຄາກໍມີແຕ່ຊື້ແຕ່ພວກອາລູຊິງເນາະ. ໂດຍ ພວກສັງກະສີ ໂດຍ ແລ້ວກໍພວກໄມ້ເຊີລາພີ່ນ້ອງເອີຍ. ໂດຍ. ຄັນຊິຊື້ກໍມີແຕ່ໄມ້ເຊີລາຫັ້ນແຫຼະ. ໂດຍ. ແຕ່ໄມ້ແປ້ນໄມ້ໂຄງຫຼັງຄາທາງນີ້ຂອງລາວເບິດເນາະ. ໂດຍ. ໂອເຄ ໂອເຄຊະ ແຕ່ວ່າເລື່ອງງົບນີ້ຄືຊິຍັງບໍ່ພໍດອກພີ່ນ້ອງເອີຍ ຄັນໄດ້ຍິນໄດ້ລີວ່າຄ່າວໆຢູ່. ໂດຍ. ເພິ່ນວ່າບາງທີຄະແນນວ່າຄ່າສ້າງກໍຍັງຢ້ານບໍ່ໄດ້ຊ້ຳ ບໍ່ຈັກຄ່າສ້າງນີ້ພີ່ນ້ອງເນາະ. ລາວວ່າຄະແນນວ່າມີງົບເຂົ້າມາອີກນັ້ນນີ້ເນາະ ໄດ້ຍິນຄ່າວໆຢູ່ ລາວວ່າເພື່ອຊິຕັ້ງເສົາເທຄານກ່ອນວ່າຊັ້ນ. ໂດຍ. ເບິ່ງຕົວຈິງວ່າຊິໄດ້ສ່ຳໃດ. ແຕ່ວ່າຍັງບໍ່ໄດ້ບອກມື້ເນາະ ວ່າເພິ່ນຊິຍົກຊິຕັ້ງມື້ໃດເນາະ. ຍັງ. ແຕ່ວ່າຄັນເພິ່ນສັ່ງມາວ່າປາດໄມ້ໄວ້ເດີ ກໍຊິເມືອບອກເຂົາມາປາດໃຫ້. ໂອເຄ ໂອເຄ ເຮັດເລີຍ ຈັກເພິ່ນຊິສັ່ງຈັກແມ່ນ. ຍັງບໍ່ຈັກ ຍັງບໍ່ເຫັນຂ່າວຕົວນີ້ນະ. ໂດຍ ໂດຍ ດີໃຈຢູ່ບໍ່ສະ ຊິໄດ້ເຮືອນແລ້ວ? ຮະ? ດີໃຈຢູ່ລູກເອີຍ ດີມົກດີໃຈຢູ່. ໂດຍ ເຈົ້າດີໃຈຢູ່ບໍ່ເຈົ້າ? ດີໃຈຢູ່. ດີໃຈຢູ່. ໂດຍ. ມື້ນີ້ເດ້ສະ? ດີໃຈຢູ່. ດີໃຈບໍ່? ດີໃຈຢູ່. ພີ່ນ້ອງເນາະ ດີໃຈນຳອ້າຍກັນເນາະ ສາທຸແລ້ວ ຄັນວ່າໝໍນີ້ຊິໄປບວດກັນເນາະ. ຄືວ່າເຫັນໃຜຊະເມື່ອກີ້ນີ້ ຜູ້ຊາຍຫຍັງ? ຜົວລູກເອີຍ. ຜົວເຈົ້າບໍ່? ໂດຍ. ເພິ່ນກັບມາແລ້ວ? ກັບມາແລ້ວລູກເອີຍ ຫຼານໄຂ້ໝົດຄູ່ຄູ່ຄົນແຫຼະ ໂທເອົາເພິ່ນມາ ຈັກຊິເບິ່ງຜູ້ໃດຜູ້ຢາລູກເອີຍ. ຜູ້ດຽວຕິ? ຜູ້ດຽວ. ອາກາດເພິ່ນປ່ຽນຕະຫຼອດເນາະ. ນີ້ກໍບໍ່ສຳບາຍ ນີ້ກໍບໍ່ສຳບາຍ ຜູ້ນີ້ ຜູ້ນີ້ ສີ່ຄົນເລີຍ. ໝົດ ເບິດທຸກຄົນ ຫົກຄົນນະ ໄຂ້ເບິດ. ຜູ້ໃຫຍ່ ຫ້າຄົນໄຂ້. ໂດຍ. ກໍເລີຍວ່າໂທຜົວມາ. ຜູ້ໃດລູກເອີຍ ໂທຜົວມາ. ຜົວມາກໍເງິນ 1,000 ກໍພໍດີຈ້າງລົດລູກເອີຍ. ໂອ້ ເພິ່ນເອົາໄປຫາເງິນບໍ່ໄດ້ໄດ້ບໍ່? ໄປຫາເງິນບໍ່ທັນໄດ້ຊ່ຳແລ້ວ ຍັງບໍ່ທັນໄດ້ແລ້ວຮອດຫຍັງ. ເພິ່ນມາມື້ໃດຫັ້ນນະ? ມາມື້ຄືນມື້ໜຶ່ງນີ້ເດ້ລູກເອີຍ. ມື້ອ້າຍລີມາສົ່ງສາວຫາກເພິ່ນມາແລ້ວບໍ່? ເພິ່ນມາແລ້ວ. ໂອ້. ມາແລ້ວ ແຕ່ວ່າສຽງໄອກໍຕອກຕັກ ຕອກຕັກ ຕອກຕັກ ໄຂມັນ. ໄຂ້ເບິດຕິ ເມື່ອໄຂ້ ຖືໄຂ້ກາງຄືນ. ບໍ່ບິດບໍ່ເບືອນເດີ ນີ້ພວກເຫັນເນາະ ເຫັນຢູ່ ຫົວຕຽນໄປຊອກ. ຊິເບິ່ງຜູ້ໃດກໍມັນບໍ່ເປັນອັນນັ້ນແຫຼະ ຜູ້ດຽວ. ຜູ້ນ້ອຍນີ້ກໍໄວ້ຢູ່ ນີ້ແລ້ວ ມາກໍມາຫາຢູ່ບ້ານເຮົານີ້ກໍພໍໄດ້ຢູ່ ບໍ່ຈັກໄປແບກໄປຫາມກໍ ຫາຕັດອອກຕັດອ້ອຍລູກ. ພໍໄດ້ຊື້ ຕັດອ້ອຍເຂົ້າແຫຼະ ພໍໄດ້ຊື້. ນັ່ງເນາະ. ນ້ອຍນີ້ກໍຫວັດ ຫວັດບໍ່? ຫວັດ. ຄືວ່າແຫຼະ ອາກາດມັນປ່ຽນຕະຫຼອດເນາະ. ແມ່ນ. ຫາດເຮົາເອງຜູ້ໃຫຍ່ກໍຍັງປັບໂຕນຳ ກໍຍັງບໍ່ທັນ ພີ່ນ້ອງເອີຍ. ໂດຍ. ໜາວທ່ຽວຮ້ອນທ່ຽວໜາວ ໜາວສາມມື້ແລ້ວນີ້ ຈັກມື້ອື່ນນີ້ຈັກຊິເປັນແນວໃດ ກໍຍັງບໍ່ຮູ້ເນາະ. ໄວ້ຂາດໄລຍະ. ທ່ຽວໜາວທ່ຽວຮ້ອນຢູ່. ໂດຍ. ກິນນຳກັນເດີ ອ້າຍກໍບໍ່ໄດ້ຊື້ຫຍັງມາຝາກເດີ ໂດຍ ແຕ່ຂະໜົມ ແບ່ງກັນກິນເດີ ໂຮງໃຫຍ່ຢູ່ ກິນນຳກັນ. ອ້າຍກໍບໍ່ມີເງິນຊ່ວງນີ້. ໂອ້ຍ ບໍ່ມີໃຜເຂົ້າມາຫາປານໃດບໍ່ຊ່ວງນີ້? ຍັງບໍ່ມີໃຜ. ບໍ່ໄດ້ຂ່າວໃຜມາຢູ່ມາເລີຍ ມັນຫຼາຍທາງໄປເນາະ. ແມ່ນ ຄືເຮົາກໍດົນໆເຂົ້າມາຈອດເທື່ອ ມື້ນີ້ກໍມີເວລາກໍເລີຍແວະມາວ່າ. ໃສປະ ພາອ້າຍໄປເບິ່ງດູເສົາຫາປະ ນ້ອງອູກັບນ້ອງອີກໍໄດ້ປະ. ເອົາໄປນີ້ ແຫຼະ ສາມຄົນໃນນ້ອງກໍໄດ້ ມອນຈັບຂະໜົມນັ້ນນຳກໍໄດ້. ມາ ຫາພີ້ກໍໄດ້ມາ. ເກີບກໍບໍ່ມີ ບໍ່ມີໃສ່ບໍ່? ຄືວ່າຕັ້ງບໍ່ຢາກໃສ່ເກີບນີ້ ບໍ່ນາງ? ບໍ່ມີບໍ່? ບໍ່ມີ. ຄັນມີຄົນຊື້ໃຫ້ນີ້ໃສ່ຢູ່ບໍ່? ຄັນອ້າຍຊື້ມາໃຫ້ໃສ່ບໍ່? ເຮີ້ຍ ຄືວ່າມັກປາຕີນແບບນີ້. ເກີບລາວກໍສອງດຸ. ຮະ? ສອງລະ ນ້ອງບ່າວແສນພາລາວລົງໄປຊື້ມື້ນັ້ນເດ້. ຫາຍັງຮອກຢູ່ພີ່ນ້ອງເນາະ ແຕ່ລະຄົນ. ໂອ້ຍ ເສົາ ໃຜນັບເປັນນີ້? ຈັກຕົ້ນນີ້? ນັບບໍ່ເປັນ. ນັບບໍ່ເປັນ? ເອີຍ ໜຶ່ງ ສອງ ສາມ ສີ່ ກໍບໍ່ເປັນບໍ່? ບໍ່. ນ້ອງອູເດ້ ອີເດ້? ບໍ່ເປັນ. ບໍ່ເປັນ ມີໃຜເປັນເລີຍ. ເບິ່ງພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຕົ້ນ ພີ່ນ້ອງເນາະ. ຍາວນີ້ໜ້າຈະ 4 ແມັດ 50 ໜ້າຈະປະມານນັ້ນພີ່ນ້ອງເອີຍ ຄວາມຍາວນີ້ກໍໄດ້. ຄັນວ່າປຸກເຮືອນ ສ້າງເຮືອນນີ້ເຮັດຢູ່ບ່ອນໃດນີ້? ເຮັດຢູ່ບ່ອນຫັ້ນ. ເພິ່ນວ່າຊິເຮັດຢູ່ບ່ອນຫັ້ນເລີຍບໍ່? ໂດຍ. ບ່ອນຕົ້ນດູນີ້. ໂດຍ. ໂຕກໍບໍ່ສະບາຍບໍ່ໂຕກະ? ຮະ? ບໍ່. ໄຂ້ແຫຼະ ເຊົາແລ້ວໄຂ້ຮະ? ເຊົາແລ້ວ. ມັນເປັນຫວັດ. ເປັນຫວັດ. ໂດຍ. ເບິ່ງແຂ້ງຂານີ້ພີ່ນ້ອງເນາະ ຂໍໂທດນຳພີ່ນ້ອງເອີຍ ແຕ່ລະຄົນ. ບໍ່ໜາວບໍ່? ຮະ ອ້າຍຖາມອີ່ຫຼີ. ບໍ່. ບໍ່ໜາວ? ບໍ່ໜາວ. ໂອ້ຍ ແຕ່ພໍຈະບໍ່ໃສ່ເສື້ອແຂນຍາວເນາະ ຄັນໜາວເຈົ້າຄືໃສ່ເສື້ອແຂນຍາວແມ່ນບໍ່? ຍາມຝົນຕົກແລ້ວໜາວ ໃສ່ເສື້ອແຂນຍາວ. ຄັນຍາມຝົນແລ້ວໜາວ. ໂດຍ. ຄັນຍາມໜາວແລ້ວຮ້ອນ. ໂດຍ. ເອົ້າ ແປກໃໝ່ອີກເດ້ນີ້ພີ່ນ້ອງເນາະ ຫາກໍເຄີຍໄດ້ຍິນເດ້ສະ. ຍາມນີ້ແຫຼະ ເຈົ້າຮ້ອນຍາມນີ້ບໍ່? ໂດຍ. ໂອ້ ຫາກໍຮູ້ເດ້ນີ້ພີ່ນ້ອງເອີຍ ອ້າຍແລະໜາວ ເບິ່ງແດ່ ອ້າຍໃສ່ເສື້ອນີ້ ສາມສີ່ໂຕພຸ້ນອ້າຍນະ. ເອົາ ພີ່ນ້ອງເອີຍເນາະ ໃຊ້ສວນຜັກຢູ່ເຈົ້າໃຫຍ່ແລ້ວບໍ່? ໃຫຍ່ແລ້ວ. ພາໄປເບິ່ງແດ່ ໄປ ໄປເນາະ ພາໄປເບິ່ງດູ ຜັກນີ້ບໍ່ໄດ້ມາແຕ່ດົນເລີຍເນາະ. ໂອ້ຍ ລົມ ເນາະ ແຕ່ວ່າໄດ້ຍິນສຽງລົມວູໆຢູ່ບໍ່ຈັກ. ເຂົ້າໄປເລີຍ ເຂົ້າໄດ້ບໍ່? ເຂົ້າໄດ້. ໄປ. ຜັກບົວກໍໃຫຍ່ແລ້ວເນາະ. ໂດຍ ໄດ້ກິນແລ້ວບໍ່ຜັກບົວນີ້? ໄດ້ກິນແລ້ວ ກັບຜັກກະທຽມ. ກັບຜັກກະທຽມກໍໄດ້ກິນແລ້ວ. ໂດຍ ກັບເບ້ຍແຕງ ເບ້ຍອຶ ເບ້ຍຜັກກາດ ເບ້ຍເຂືອ. ໂຕນັ້ນຮົ້ວຫຍັງໂຕນັ້ນ? ສວນຫຍັງ? ສວນໝາກສາລີ ສວນໝາກແຕງ. ເຮັດສວນໝາກສາລີກັບໝາກແຕງອີກ. ໂດຍ ກັບໝາກອຶ. ຄັກແລ້ວເນາະ. ເປັນຫຍັງເພິ່ນຄືເອົາເຟືອງໃສ່ຫຳ? ເພິ່ນເອົາເຟືອງໃສ່ເຮັດຫຍັງ? ເຟືອງໃສ່ຜັກຫອມ ຜັກຫອມກ້ອມ. ໂອເຄ ເບິ່ງຜັກຫຍ້າເພິ່ນປູກໄວ້ກັບພີ່ນ້ອງເນາະ. ເຮົາບໍ່ໄດ້ຢູ່ລາ ນ້ຳກໍຍັງອອກແຮງຢູ່ບໍ່ນ້ຳ? ອອກແຮງຢູ່. ຜັກກະຖອກກະທຽມອັນນີ້ເນາະ. ໄປຊະເນາະ ດຽວອ້າຍຈົບຄລິບກ່ອນຊະບັດນີ້. ຍັງບໍ່ ໄປ ອອກຢູ່. ສະບາຍດີເດີຫຳເດີ. ສະບາຍດີ. ໂດຍ ມາໃໝ່ອ້າຍ ໃໝ່ກ່ອນນະ ດຽວເນາະ ຖືວ່າມາຢ້ຽມຢາມທາງນ້ອງໆເພິ່ນ ພີ່ນ້ອງເອີຍເນາະ. ກໍຖືວ່າໄດ້ຊາວບ້ານແລ້ວ ກໍດີໃຈນຳ ພີ່ນ້ອງເນາະ. ມີແຕ່ວ່າຖ້າມີຜູ້ຫຼັກຜູ້ໃຫຍ່ຢາກສົມທົບສ້າງເຮືອນໃຫ້ນ້ອງໆເພິ່ນ ພີ່ນ້ອງເອີຍ. ຕອນນີ້ກໍຍັງຂາດຫຼາຍຢູ່ ຕາມທີ່ນ້ອງບັດໄຊເບິ່ງກັນເນາະ ວ່າຈະເປັນພວກປູນ ພວກແຮ່ ພວກຊາຍ ພວກບລັອກ ຫຼາຍສິ່ງຫຼາຍຢ່າງຫັ້ນແຫຼະ ພີ່ນ້ອງເນາະ. ກໍຍັງບໍ່ມີ ພີ່ນ້ອງເອີຍ ຫາກໍມີແຕ່ເສົາເນາະ. ນີ້ກໍສົງໄສເປັນສວນໝາກຕອກໝາກແຕງເພິ່ນພຸ້ນເນາະ ໝາກສະຫຼອກສາລີວ່າ. ເອົາ ສຳລັບຄລິບນີ້ກໍຄືຊິປະມານນີ້ເດີ ພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳເວລາ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ພົບພໍ້ກັນຄລິບໃໝ່ພຸ້ນແຫຼະ ພີ່ນ້ອງເນາະ. ສຳລັບຄລິບນີ້ຂໍລາໄປກ່ອນແລ້ວ. ໂຊກໝານລ່ຳລວຍ ເຮັງໆລວຍໆ ຕະຫຼອດປີຕະຫຼອດໄປ. ຂໍກ່າວຄຳວ່າສະບາຍດີ ສະບາຍດີ.